ດ້ານຊີວິດການເປັນຢູ່ ຫັນປ່ຽນໄປຕາມແນວທາງນະໂຍບາຍໃນການທຳມາຫາກິນ ເພື່ອຫຼີກລ່ຽງໃນການທຳມາຫາກິນຜິດກົດໝາຍ ເລີ່ມແຕ່ 2006 2007 ມາເຖິງປັດຈຸບັນ. ດັ່ງນັ້ນ ໃນໂອກາດສະຫງ່າລາສີນີ້ ພໍດີໂອກາດບຸນກິນຈຽງປີເກົ່າຫາກໍສຳເລັດ ແລະ ພໍດີຕ້ອນຮັບສົ່ງທ້າຍປີເກົ່າ ຕ້ອນຮັບປີໃໝ່. ຂ້າພະເຈົ້າ ກ່ອນຈະລາຍງານການເຄື່ອນໄຫວນີ້ ຂໍກ່າວບົດອວຍພອນສົ່ງທ້າຍປີເກົ່າ. ເນື່ອງໃນໂອກາດວັນພົບປະຄອບຄົວມົ້ງລາວ 2018 ນະ ຈະມາເຖິງມື້ນີ້ ບຸນກິນຈຽງເນາະ ເປັນເຈົ້າ ຂອງພໍ່ມົ້ງ ຫາກໍຈົບລົງໄປສອງສາມວັນຜ່ານມາ, ພ້ອມທັງເປັນການຄຳນະຮັບຕ້ອນວັນເປີດເມືອງຫຼວງພະບາງ ເປັນນະຄອນຫຼວງພະບາງ ແລະ ເປີດປີທ່ອງທ່ຽວ 2018 ທີ່ມີຄວາມໝາຍສຳຄັນອັນຍິ່ງໃຫຍ່ນັ້ນ, ຂ້າພະເຈົ້າໃນນາມປະທານ ແລະ ຕາງໜ້າເຜົ່າມົ້ງລາວ ຄອບຄົວມົ້ງລາວ ຂໍອວຍພອນໄຊມາຍັງບັນດາທ່ານຜູ້ມີກຽດ ທັງບຸລຸດສະຕີ ແລະ ສຸພາບສະຕີ ໂດຍສະເພາະເຖົ້າແກ່ອາວຸໂສ ພໍ່ແມ່ພີ່ນ້ອງໝົດທຸກຄົນທີ່ມາຮ່ວມງານທີ່ນີ້. ຈົ່ງໃຫ້ມີສຸຂະພາບເຂັ້ມແຂງ ຫ້າວຫານຕໍ່ໜ້າທີ່ວຽກງານ ເພື່ອໃຫ້ສຳເລັດທຸກໜ້າທີ່ ປາສະຈາກໂລກໄພໄຂ້ເຈັບຕ່າງໆ, ມີເງິນທອງໃຫ້ລົ້ນເຫຼືອ ເພື່ອພັດທະນາຕົນເອງໃຫ້ກາຍເປັນຄອບຄົວດີເດັ່ນ ແລະ ເປັນແບບຢ່າງອັນດີງາມໃນສັງຄົມຍຸກໃໝ່ຕະຫຼອດໄປ. ລ່ຳລວຍ ລ່ຳລວຍ ທອດ ອັນນັ້ນ ຂໍຊົມເຊີຍເດີປີໃໝ່. ຕໍ່ໄປນີ້ຂໍລາຍງານການເຄື່ອນໄຫວ ອະນຸຍາດນັ່ງເນາະ. ອັນນ່າ ບົດສະຫຼຸບການເຄື່ອນໄຫວ ແລະ ແຜນການປີຕໍ່ໃນຄອບຄົວມົ້ງລາວ. ທິດທາງ ແລະ ພາລະບົດບາດ ພີ່ນ້ອງມົ້ງລາວ ແລະ ມົ້ງສຸງ ດຳເນີນຮ່ວມກັນໄດ້ 2 ປີ ແລະ ມົ້ງລາວ ແລະ ມົ້ງສຸງ ແມ່ນພາກສ່ວນ ມີໜຶ່ງໃນສາມຊົນເຜົ່າໃຫຍ່ຂອງປະເທດລາວ ຊຶ່ງດຳລົງຊີວິດຢູ່ຫຼາຍບ້ານ ຫຼາຍຂົງເຂດ ທຳມາຫາກິນແມ່ນແຕກຕ່າງກັນ. ມີຈຳນວນໜຶ່ງເປັນພະນັກງານ ທະຫານ ຕຳຫຼວດ ນັກຮຽນ ນັກສຶກສາ ຄູອາຈານ ແລະ ອື່ນໆ. ມີຄອບຄົວສ້າງທຸລະກິດ, ມີກຳມະກອນອາຊີບ, ກຳມະກອນເບ້ຍມື, ຄ້າຂາຍນ້ອຍ, ຫຍິບແສ້ວ, ຊ່າງໄມ້, ບໍລິການຂົນສົ່ງ ແລະ ອື່ນໆ. ມີຊາວສວນ, ຊາວໄຮ່, ປູກຝັງລ້ຽງສັດເປັນອາຊີບ. ສອງ, ດ້ານການຈັດຕັ້ງນະໂຍບາຍແນວຄິດການເມືອງ, ພວກເຮົາ ການຈັດຕັ້ງຮັບຜິດຊອບ ຄືມີຫົວໜ້າຫ້ອງ ແລະ ຄະນະເຈັດທ່ານ, ມີຫົວໜ້າຈຸຫົກທ່ານ, ມີສີ່ທ່ານຮັບຜິດຊອບການກວດກາ ແລະ ໃຊ້ຈ່າຍງົບປະມານ, ແປດທ່ານຮັບຜິດຊອບຮີດຄອງມົ້ງ. ພວກເຮົາເກັບກຳໄດ້ຈຳນວນຄອບຄົວ ແລະ ພົນລະເມືອງ ຄອບຄົວທີ່ຮ່ວມທຶນການຊ່ວຍເຫຼືອນີ້ມີ 105 ຄອບຄົວ, ມີພົນລະເມືອງ 837 ຄົນ, ຊາຍ 452 ຄົນ, ຍິງ 385 ຄົນ, ມີນັກຮຽນນັກສຶກສາຈົບຊັ້ນວິຊາສະເພາະພາຍໃນ ແລະ ຕ່າງປະເທດ ຊັ້ນກາງໜຶ່ງຄົນ, ຊັ້ນສູງ 11 ຄົນ, ປະລິນຍາຕີ 10 ຄົນ, ປະລິນຍາໂທໜຶ່ງທ່ານ ແລະ 13 ຄົນແມ່ນມີຄວາມຮູ້ທາງດ້ານວັດທະນະທຳຂອງເຜົ່າມົ້ງ. ບັນດາຄອບຄົວສະມາຊິກນີ້ມີ 35 ຄອບຄົວແມ່ນເປັນສະມາຊິກຂອງກອງທຶນປະກັນຊີວິດ, 11 ຄອບຄົວເປັນສະມາຊິກຊ່ວຍເຫຼືອລູກຫຼານ ຫຼື ສ້າງຄອບຄົວໃໝ່ ແລະ ຍັງມີຢູ່ບັນດາຄອບຄົວທີ່ມີພີ່ນ້ອງຄອບຄົວແມ່ນ 26 ຄອບຄົວ ແມ່ນພວກເຮົາບໍ່ສາມາດເກັບກຳໄດ້ຈຳນວນຄົນ ຍ້ອນຢູ່ແຂວງອື່ນ ຄືນະຄອນຫຼວງວຽງຈັນ ແລະ ໄຊຍະບູລີ ແລະ ອຸດົມໄຊ. ສາມ ພວກເຮົາມີແບບແຜນວິທີເຮັດວຽກເປັນໝູ່ຄະນະ ແບ່ງໃຫ້ບຸກຄົນຮັບຜິດຊອບ, ມີການສະຫຼຸບຕໍ່ຖອດບົດຮຽນໄລຍະ 6 ເດືອນ ຫາ 1 ປີ. ໄດ້ຊ່ວຍເຫຼືອຄົນເຈັບນອນໂຮງໝໍ 10 ຄົນ, ໃນນັ້ນສີ່ຄອບຄົວມີຜູ້ເຂົ້າຜ່າຕັດ, ຊ່ວຍເຫຼືອລູກຫຼານສ້າງຄອບຄົວມີຫົກຄູ່. ຫ້າ ພວກເຮົາກໍເຕົ້າໂຮມຄວາມສາມັກຄີພາຍໃນໝູ່ຄະນະ ແລະ ຄອບຄົວສະມາຊິກ ມັນໄດ້ສະແດງອອກ. ພວກເຮົາສາມາດຈັດຕັ້ງພິທີພາເຂົ້າສາມັກຄີຂຶ້ນມາຕ້ອນຮັບປີໃໝ່ 2018 ແລະ ເປີດປີທ່ອງທ່ຽວຂອງປະເທດລາວ, ໂດຍສະເພາະແມ່ນຢູ່ແຂວງຫຼວງພະບາງ.